ກາບສະບາຍດີ ແລະ ສະຫວັດດີພີ່ນ້ອງ FC ຂອງບ່າວດຳກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນພີ່ນ້ອງເນາະ ກໍຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຂອງບ່າວດຳອີກແລ້ວພີ່ນ້ອງເນາະ. ຖ້າວ່າເຫັນເປີດຄລິບແນວນີ້ພີ່ນ້ອງ ກໍຈະເປັນການມາອະທິບາຍໃຫ້ທຸກຄົນໄດ້ເຂົ້າໃຈເນາະ. ບໍ່ແມ່ນການຕອບໂຕ້ພີ່ນ້ອງເອີຍເນາະ ມາອະທິບາຍ ເພາະວ່າບາງທ່ານເພິ່ນບໍ່ເຂົ້າໃຈເນາະ. ກໍຖືວ່າມີຫຼາຍບັນຫາພີ່ນ້ອງເອີຍເນາະ ມີຫຼາຍປະເດັນ. ກໍຄືຈັ່ງຊີ້ແຫຼະ ຂໍອະໄພທີ່ວ່າບໍ່ມີຫ້ອງນອນ ບໍ່ມີເຮືອນທີ່ຫຼູເນາະ ຕັ້ງກ້ອງ ແລ້ວກໍສຽງຊັດເຈນເນາະ ໄດ້ອາໄສຢູ່ໃນລົດໃນລາງຈັ່ງຊີ້ແຫຼະພີ່ນ້ອງເອີຍ. ລົດກໍຍັງເປັນລົດດາວຢູ່ເດ້ພີ່ນ້ອງເອີຍເນາະ. ບາດໜຶ່ງຄົນເພິ່ນເຂົ້າໃຈຜິດກໍວ່າ ໂອ້ ມີເງິນມີຄຳຊື້ລົດຫັ້ນນະ ແທ້ຈິງລົດດາວເອົາພີ່ນ້ອງເອີຍ ໄລຍະ 5 ປີເນາະ. ຖືວ່າຈັ່ງຊີ້ພີ່ນ້ອງ ມາເຂົ້າປະເດັນກັນເລີຍເນາະ. ຖືວ່າຈະເອົາຄອມເມັນຂອງທຸກທ່ານນັ້ນແຫຼະມາຕອບເນາະ ວ່າຈະມີຄອມເມັນໃດແດ່ ມາຮັບຟັງນຳກັນພີ່ນ້ອງເນາະ. ຄລິບນີ້ກໍຈະເປັນການທີ່ວ່າບໍ່ໄດ້ຕັດເນາະພີ່ນ້ອງເນາະ ຖ່າຍແລ້ວເອົາລົງເລີຍພີ່ນ້ອງເອີຍເນາະ. ສະນັ້ນແຫຼະ ຂໍໃຫ້ທຸກຄົນຟັງໃຫ້ຈົບພີ່ນ້ອງເອີຍເນາະ ແລະ ທຸກຢ່າງຈະໄດ້ມີທັງທີ່ຖືກໃຈ ແລະ ບໍ່ຖືກໃຈພີ່ນ້ອງເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ ຫຼັກໆແລ້ວພີ່ນ້ອງ ຄືການພັດທະນາເຜົ່າຕອງເຫຼືອງດຽວນີ້ພີ່ນ້ອງເອີຍ ກໍມີສາມພາກສ່ວນເນາະ ກໍຄືທາງ FC ຂອງບ່າວບຸນນຳແຫຼະເນາະ. ຄືດັ່ງທີ່ບ່າວບຸນນຳເຄີຍເວົ້າຕະຫຼອດແຫຼະພີ່ນ້ອງເອີຍ. ພາກສ່ວນໜຶ່ງ ຫຼັກໆ ລະເປັນພາກສ່ວນທີ່ເປັນ FC ທີ່ສະໜັບສະໜູນເນາະ ເປັນ FC ທີ່ເຂົ້າໃຈບ່າວບຸນນຳເນາະ ກໍກວມຈຳນວນຫຼາຍພີ່ນ້ອງເອີຍ. ອັນນັ້ນແຫຼະພີ່ນ້ອງເອີຍ. ແລ້ວພາກສ່ວນທີສອງ ຫຼືວ່າກຸ່ມທີສອງ ຈະເປັນກຸ່ມທີ່ລົມແຮງທາງໃດກໍໄປທາງນັ້ນພີ່ນ້ອງເນາະ ເຂົາເວົ້າແນວໃດກໍຟັງແນວນັ້ນ. ກຸ່ມທີສາມ ຫຼືວ່າ FC ທີສາມເນາະ ເປັນ FC ຫຼືວ່າເປັນຜູ້ຕິດຕາມທີ່ບໍ່ຢູ່ໃນປະເດັນໃດເນາະ. ເຮົາຈະເຮັດຖືກແນວໃດເຂົາກໍຈະບໍ່ມັກພີ່ນ້ອງເອີຍ ເຮັດຖືກແນວໃດເຂົາກໍບໍ່ສົນໃຈ ເຂົາມີແຕ່ໂຈມຕີຢ່າງດຽວພີ່ນ້ອງເນາະ. ຊັ້ນແຫຼະພີ່ນ້ອງເອີຍ ຄົນຮັກເທົ່າພື້ນໜັງເນາະ ຄົນຊັງເທົ່າພື້ນເສື່ອ ບໍ່ເປັນຫຍັງພີ່ນ້ອງ. ແລະລວມແລ້ວນະກໍແມ່ນ 80 ເປີເຊັນເນາະ ຄົນທີ່ສະໜັບສະໜູນ ແລະ ເຂົ້າໃຈບ່າວບຸນນຳ. ສ່ວນ 20 ເປີເຊັນ ຫຼືວ່າ 20 ເປີເຊັນນັ້ນກໍຄືບ່າວບຸນນຳວ່າໄປຫັ້ນແຫຼະເນາະ ມີເຊື່ອແດ່ບໍ່ເຊື່ອແດ່ ແລ້ວກໍມີຈຳພວກໜຶ່ງທີ່ວ່າບໍ່ເຊື່ອເລີຍ ແລ້ວກໍເຮັດດີເທົ່າໃດກໍເປັນບໍ່ຖືກຢູ່ໃນສາຍຕາຂອງເຂົາເນາະ ກໍບໍ່ເປັນຫຍັງພີ່ນ້ອງ. ມື້ນີ້ຈະມາຂໍຕອບປະເດັນທີໜຶ່ງ ປະເດັນທີໜຶ່ງ ເປັນປະເດັນທີ່ຫຼາຍຄົນກໍຕັ້ງຂໍ້ສົງໄສວ່າເດັກນ້ອຍທັງສາມຫາຍຕົວໄປໃນຄັ້ງນີ້ ພີ່ນ້ອງເອີຍ. ແລ້ວກະຢູ່ໃນປະເດັນໂຕນີ້ພີ່ນ້ອງເອີຍ ກໍຈະມີຄົນທີ່ເປັນຫ່ວງເປັນໃຍ ມີຄົນທີ່ຄິດບວກຄິດລົບພີ່ນ້ອງເອີຍເນາະ. ມື້ນີ້ຈະເອົາຄົນທີ່ເພິ່ນຄິດລົບຊັ້ນຊະເນາະ ຄົນທີ່ເພິ່ນເປັນຫ່ວງເປັນໃຍກັນຫຼາຍພີ່ນ້ອງເອີຍ ບໍ່ລ່ອນທີ່ຈະເອົາມາອ່ານເນາະ ກໍຖືວ່າຫຼາຍ ຫຼາຍແທ້ໆ ພີ່ນ້ອງ ບໍ່ແມ່ນຫຼາຍ ພໍສົມຄວນ ແລະ ຈະເອົາປະເດັນທີ່ລົບພີ່ນ້ອງເອີຍ ໜ້ອຍດຽວເທົ່ານັ້ນເນາະ ເພາະວ່າກໍຈະບໍ່ໄດ້ເອົາຂຶ້ນໜ້າຈໍອີກ ດຽວຈະຫາວ່າໄປລ່ວງເກີນສິດເພິ່ນອີກແຫຼະພີ່ນ້ອງເອີຍເນາະ. ກໍຖືວ່າເພິ່ນມີຄ່າຂະໜາດພີ່ນ້ອງເອີຍ ເອົາຂຶ້ນກໍບໍ່ໄດ້ແຫຼະ ມື້ໜຶ່ງກໍຈະວ່າມັນເອົາຫຍັງເກາະ ມາດ່າ FC ອີ່ຫຍັງຕ່າງ ບ່າວບຸນນຳບໍ່ເຄີຍດ່າ ຖ້າບໍ່ເຮັດໃຫ້ບ່າວບຸນນຳດ່າເນາະ ອັນນັ້ນແຫຼະ. ປະເດັນທີໜຶ່ງຄືເດັກນ້ອຍທັງສາມ ອະນຸຍາດພີ່ນ້ອງເນາະ ຂໍອະໄພເນາະ ຂໍໂທດຂໍອະໄພຫຼາຍໆ ກັບມາ ນະ ທີ່ນີ້ດ້ວຍ ຫຼາຍທ່ານອາດຈະເຫັນເນາະ ຈົນອອກຄຳວ່າບັກ ພີ່ນ້ອງເອີຍ ບັກບຸນນຳ ອັນນີ້ແຫຼະເພິ່ນວ່າ ຄົນທີ່ວ່າຈັກຈັ່ງໃດພີ່ນ້ອງເອີຍເນາະ ຄັນຊິເວົ້າພາສາບອກສາດມາລະຍາດບອກຕະກຸນກໍບໍ່ໄດ້ ເພາະວ່າບາງເທື່ອ ກະແມ່ນ ບໍ່ແມ່ນບາງເທື່ອພີ່ນ້ອງ ຕັ້ງແມ່ນອີ່ຫຼີ ກະແມ່ນຄົນລາວເຮົາຈຳນວນທີ່ວ່າ ບໍ່ຊ່າງຊິວ່າພີ່ນ້ອງ ອາໄສພາສາມາຂຽນ ບາງເທື່ອກໍຮອດບໍ່ຖືກ ບາງເທື່ອເນາະ ກໍຊິແມ່ນຄົນທີ່ເຂົາບໍ່ມັກ ກໍຈະເປັນ ບໍ່ຊ່າງຊິວ່າພີ່ນ້ອງເນາະ ຄວາມຈິງຄືຄວາມຈິງພີ່ນ້ອງ ບ່າວບຸນນຳບໍ່ໄດ້ເອົາມາເວົ້າໂຈມຕີ. ເຫດການທີ່ເດັກນ້ອຍເສຍນັ້ນ ຜູ້ກຳກັບມືທອງ ຜູ້ກຳກັບມືທອງ ກະມີ ສະແດງລະຄອນເກັ່ງກະມີ ລະຄອນນີ້ຍັງບໍ່ຈົບກະມີ ແລະທີ່ສຳຄັນພີ່ນ້ອງ ມີຈຳນວນໜຶ່ງ ຈຳພວກໜຶ່ງ ວ່າ ບັກບຸນນຳມັນຮູ້ດີວ່າເດັກນ້ອຍຢູ່ໃສ ແລ້ວມັນເອງເປັນຄົນທີ່ເອົາເດັກນ້ອຍໄປຊ້ອນ ແລະຈະເອົາເດັກນ້ອຍນັ້ນມາທຳຄອນເທັນ ເພື່ອໃຫ້ຍອດວິວຂຶ້ນ ເພື່ອໃຫ້ມັນໄດ້ເງິນ ໃຫ້ໄດ້ລາຍໄດ້ຈາກຢູທູບ ນະ ພີ່ນ້ອງເອີຍ. ອັນນີ້ແຫຼະພີ່ນ້ອງເອີຍ ພຽງແຕ່ບ່າວບຸນນຳຄິດ ບ່າວບຸນນຳກໍຍັງໜ້າອາຍໃຈຕົວເອງລະ. ອັນຄົນທີ່ມັນນັ່ງຄິດ ກວ່າມັນຈະພິມໄດ້ຫັ້ນນະ ມັນຕ້ອງຄິດແຕ່ຄວາມແບບນີ້ແຫຼະ ຄິດແຕ່ຄວາມມັນບໍ່ດີນີ້. ຖ້າເປັນຕົວຂອງມັນເອງມາເຮັດນະ ມັນຄືຊິເຮັດແບບນີ້ແທ້. ໃຫ້ເຂົ້າໃຈວ່າ ເດັກນ້ອຍເຂົາຄືຊີວິດ ເຂົາມີເລືອດເນື້ອເຊື້ອໄຂຄືກັບເຮົາ ເຂົາມີລົມຫາຍໃຈຄືກັບເຮົາ ເຂົາຕ້ອງການກິນ ຕ້ອງການນອນ ຕ້ອງການຄວາມອົບອຸ່ນ ຕ້ອງການຄວາມຮັກ. ສະນັ້ນແຫຼະ ຄົນທີ່ມັນຄິດວ່າບ່າວບຸນນຳເອົາໄປເຮັດຄອນເທັນ ເອົາໄປຊ້ອນໄວ້ ແມ່ນແຕ່ໝາມັນກໍຍັງສະຫຼາດກວ່າລະເນາະ. ໃຫ້ຄິດວ່າຄົນທັງຄົນນະ ຄັນບ່າວບຸນນຳຊິເອົາໄປເຮັດຄອນເທັນນະ ບ່າວບຸນນຳບໍ່ເຮັດແບບນີ້ດອກ. ຖ້າຈະສ້າງຄອນເທັນນະ ບ່າວບຸນນຳຈະໃຫ້ເຂົາໄປຫຼິ້ນຕະຫຼົກເຮຮາພຸ້ນ ແນວທີ່ວ່າສ້າງສັນ ແນວທີ່ມີຜົນປະໂຫຍດພຸ້ນນະ. ຄົນທັງຄົນນະ ບ່າວບຸນນຳບໍ່ຄິດຈະເອົາໄປອຶດເຂົ້າອຶດນ້ຳ ບໍ່ຄິດຈະເອົາໄປອຶດຫິວ ບໍ່ຄິດຈະເອົາພາກພໍ່ພາກແມ່ເຂົາດອກເນາະ. ຄົນທີ່ຄິດ ແມ້ແຕ່ຄິດຊື່ໆນະ ມັນກະຕ່ຳຊ້າຍິ່ງກວ່າໝາແລ້ວ ຊ້າຊົ່ວຊ້າມານແທ້ໆລະ. ຕາຍໄປກະຊິເປັນເປດປາກຈອມ ປາກຈອມເທົ່າກັບປາກເຂັມ ກົ້ນຈະໃຫຍ່ເທົ່າບ້ານເທົ່າເມືອງ. ອັນນີ້ແຫຼະ ກຳມັນມີຈິງ ເວນມັນມີຈິງ. ບໍ່ແມ່ນເຈົ້າເຮັດ ແຕ່ເຈົ້າຄິດກໍສ່ຳກັບເຈົ້າເຮັດລະ. ສະນັ້ນລະ ໃຫ້ລະວັງບາບທີ່ຈະຕິດຕົວໃນສິ່ງທີ່ຕົວເອງທຳໂດຍທີ່ບໍ່ຮູ້ຕົວ. ຄືບ່າວບຸນນຳເປັນຄົນຊ່ວຍເຫຼືອສັງຄົມ ເປັນຄົນຊ່ວຍເຫຼືອຄົນ. ບ່າວບຸນນຳບໍ່ຄິດດອກແບບນັ້ນນະ. ອັນຊິຫາເງິນຫາຄຳນະ ບໍ່ອຶດບໍ່ຢາກ ຄັນຊິເຮັດຄອນເທັນນະ ບ່າວບຸນນຳບໍ່ເຮັດດອກ. ແຕ່ເອົາຊີວິດຈິງ ເອົາເລື່ອງຈິງຂອງເຂົາມາໃຫ້ທຸກຄົນໄດ້ເບິ່ງ ແລ້ວກໍຍັງເກັບພາບບໍ່ລອດລະ. ຈະເອົາເວລາໃດມາຂຽນບົດລະຄອນ? ຈະເອົາເວລາໃດມາເປັນຜູ້ກຳກັບ? ບ່າວບຸນນຳກໍງຶດໆ ພີ່ນ້ອງເອີຍ ງຶດຄົນເຮົາເນາະ ກິນເຂົ້າຄືກັນ ກິນນ້ຳຄືກັນ ສຳຄັນຄືລົມຫາຍໃຈອັນດຽວກັນ ບໍ່ໄດ້ແຍກດອກ ວ່າຄົນຄົນນັ້ນນະ ຈະໄປຫາຍໃຈເອົາອົກຊີເຈນບໍລິສຸດ ຄົນຄົນນີ້ຈະຫາຍໃຈເອົາກາກບອນ ຈະຫາຍໃຈເອົາຝຸ່ນລະອອງ ມັນບໍ່ແມ່ນ. ທຸກຄົນນະຕ້ອງການລົມຫາຍໃຈທີ່ບໍລິສຸດຈາກທຳມະຊາດ. ສະນັ້ນແຫຼະ ແຕ່ກໍບໍ່ຕິດອກເນາະ ເພາະວ່າທຳມະຊາດ ຫຼືວ່າຄົນຄົນນັ້ນຈະເກີດມາໃສ່ກຳໃສ່ເວນຂອງເຂົາ ເຂົາຍັງວຽນວ່າຍຕາຍເກີດ ຍັງບໍ່ຈົບບໍ່ສິ້ນ. ຖ້າວ່າມາໃສ່ເວນໃສ່ກຳນະ ກໍຂໍຢ່າສູ່ສ້າງເວນສ້າງກຳອີກ ດຽວມັນຊິບໍ່ໄດ້ໄປຜຸດໄປເກີດບ່ອນທີ່ດີ. ຕາຍໄປມັນຊິໄປເກີດບ່ອນທີ່ທຸກທີ່ຍາກແບບນັ້ນແຫຼະເນາະ. ຈັ່ງຊັ້ນລະພີ່ນ້ອງ ອັນນີ້ຄືປະເດັນທີໜຶ່ງ. ຂໍໃຫ້ທຸກຄົນເຂົ້າໃຈວ່າບ່າວບຸນນຳບໍ່ເປັນຄົນແບບນັ້ນ. ອັນທີສອງພີ່ນ້ອງເອີຍ ວ່າເປັນຜູ້ຂຽນລະຄອນ ເປັນຜູ້ກຳກັບມືທອງ ຄິດໄດ້ຈັ່ງໃດພີ່ນ້ອງ? ທັງທີ່ບ່າວບຸນນຳເປັນຄົນໄປໄຕ່ໄລ່ນຳນະ ຜ່າລົມຜ່າໄຟ ຂຶ້ນພູຂຶ້ນຜາ ອຶດເຂົ້າອຶດນ້ຳ ນອນນຳດິນ ກິນນຳຫຍ້າ ຢູ່ນຳເຂົາ ໄປກໍໄປແທ້ໆ ບໍ່ແມ່ນໄປຫຼິ້ນພີ່ນ້ອງເອີຍ. ກັບຄວາມໄປນະ ເພື່ອບໍ່ຢາກໃຫ້ມີການໂຈມຕີ ກໍຈົນຖ່າຍທຳ ເພື່ອເອົາຄລິບລົງ ເພື່ອສ້າງລາຍໄດ້ຈາກຢູທູບໄປພ້ອມໆ ຍິງນົກນັດດຽວໃຫ້ມັນໄດ້ສອງສາມຕົວ. ປານນັ້ນຍັງວ່າຫາບ່າວບຸນນຳຂຽນລະຄອນ. ຄັນຂຽນລະຄອນບໍ່ທຸ່ມຕົວປານນັ້ນດອກ ຂຶ້ນພູຂຶ້ນຜາ ສ່ຽງກັບໄພທຳມະຊາດ ໄປເຮັດອັນອື່ນມັນດີກວ່າເນາະ ຄັນຊິຂຽນລະຄອນແບບນັ້ນນະ. ຖ້າຈະຍ້ອນ ແມ່ນລະຖືກເນາະ ຄົນນັ້ນເດົາຖືກວ່າບ່າວບຸນນຳເປັນນັກກຳກັບ ເປັນນັກລະຄອນ ເປັນຜູ້ຂຽນລະຄອນ ໄປຍ້ອນເບິ່ງເນາະ ຄລິບທີ່ບ່າວບຸນນຳໄດ້ສະແດງລະຄອນກັບນ້ອງເທບ ບ່າວບຸນນຳເປັນຜູ້ກຳກັບ ເປັນຜູ້ຂຽນແທ້ ຊື່ເລື່ອງຍາມທຸກບໍ່ຖິ້ມກັນເນາະ ຝາກພິມເຂົ້າໄປເບິ່ງ. ອັນນັ້ນແທ້ຍອມຮັບ ເປັນການສະແດງ ເປັນການຂຽນລະຄອນແທ້ ແຕ່ເລື່ອງນີ້ບໍ່ມີພີ່ນ້ອງເອີຍເນາະ ຄວາມຈິງເລີຍ. ກ່ອນທີ່ທຸກຄົນຈະໄດ້ຮູ້ຄວາມຈິງ ບ່າວບຸນນຳຈະມາຂໍອະທິບາຍໃຫ້ທຸກຄົນໄດ້ຮູ້ນຳກັນມື້ນີ້ເລີຍ. ມື້ແລງຄລິບຕໍ່ໄປ ຮູ້ແນ່ນອນວ່າເລື່ອງໃດເປັນເລື່ອງໃດ ແລະ ເລື່ອງລາວຂອງເດັກນ້ອຍມັນຢູ່ໃສເປັນຈັ່ງໃດເນາະ. ຈັ່ງຊັ້ນເດ້ພີ່ນ້ອງເອີຍ ຫຼາຍໆເຫດການພີ່ນ້ອງເອີຍ. ແລ້ວກະປະເດັນຕໍ່ມາກະຄື ທີ່ບ່າວບຸນນຳໄດ້ສ້າງແຫຼ່ງທ່ອງທ່ຽວນັ້ນ ໄດ້ເງິນ ມັນກະຫາວ່າ ກະຈົນບ່າວບຸນນຳກະໄດ້ຖ່າຍຄລິບເລີຍພີ່ນ້ອງເອີຍ. ບ່າວບຸນນຳແມ່ນແຕ່ຄລິບໜຶ່ງ ບ່າວບຸນນຳບໍ່ເອົາ ມອບໃຫ້ທາງບ່າວໄລ ສາວລີ ໝົດທຸກຄລິບທຸກມັນ. ປານນັ້ນ ຄັນວ່າຕາແຕກຕາບອດ ກະຍັງວ່າເຫັນຄລິບວິດີໂອ. ຄັນວ່າບໍ່ມີປັນຍາ ຄັນວ່າອັລໄຊເມີ, ຄັນວ່າກືກໜັງສື, ຄັນບໍ່ມີການສຶກສາ ສະວ່າພິມໄດ້. ມັນໄປພິມວ່າ ໄດ້ຂອງ ມັນເກັບໄປກິນລຽບ ແນວນັ້ນກໍມີ. ຄລິບກໍທັງທີ່ບອກລະ ກໍໃຫ້ເຫັນລະທຸກຢ່າງ ທຸກຢ່າງບ່າວບຸນນຳກໍໃຫ້ທຸກຄົນໄດ້ເຫັນແລ້ວ. ຄືຍັງວ່າແຫຼະ ຄົນໂງ່ແນວໃດມັນກໍໂງ່ ຄົນບໍ່ມີຄວາມຄິດນະ ມັນຄິດບໍ່ອອກດອກໃນສິ່ງທີ່ເຮົາຄິດບວກນະ ມັນເກີດມາຢູ່ກັບຜົນລົບຂອງມັນນີ້ແຫຼະ. ເຜີໆເຮືອນນອນຂອງມັນ ຍາມທີ່ມັນຢາກກິນເຂົ້າມັນຮອດບໍ່ມີ. ຄົນພາກສ່ວນນີ້ນະ ເຖິງຊິມີຢູ່ມີກິນກະຢ່າ ບຶດດຽວມັນກໍຊິຈາງຫາຍໄປກັບຄຳເວົ້າກັບແນວຄິດຂອງມັນ. ອັນນີ້ບໍ່ແມ່ນແຊ່ງ ທຸກຢ່າງເຮັດມັນຕ້ອງໄດ້ຮັບສິ່ງນັ້ນ. ຄືບ່າວບຸນນຳສ້າງນີ້ນະ ຮູ້ບໍ່? ສ້າງເພື່ອພັດທະນາ ເປັນໂຄງການຂອງລັດຖະບານ ຂໍ້ຕົກລົງເຊັນອະນຸມັດຈາກລັດຖະບານ ຈາກກະຊວງ. ບ່າວບຸນນຳຢູ່ລະຫວ່າງການທີ່ພາກລັດຂັ້ນເທິງເອົາໃຈໃສ່ ແລະກໍກຽມຈະເຮັດຫຼຽນກາໃຫ້ ມອບຫຼຽນມອບໂລ່ໃຫ້. ຊິເອົາຫຍັງມາທຽບບ່າວບຸນນຳ? ອັນນີ້ຂໍອະໄພເນາະ FC ທີ່ເປັນກຳລັງໃຈໃຫ້ບ່າວບຸນນຳ. ເວົ້າຜູ້ທີ່ມັນຄິດລົບໃສ່ບ່າວບຸນນຳນະ ຢ່າໄປຄິດລົບເລີຍ. ເຈົ້ານະສ່ຳກັບເຂັມທີ່ໂຍນລົງມະຫາສະໝຸດຊື່ໆ ເຂົາມອງເຈົ້າບໍ່ເຫັນດອກ. ແລະ ສິ່ງທີ່ເຈົ້າເຫັນ ສິ່ງເຈົ້າຄອມເມັນ ສິ່ງທີ່ເຈົ້າຄິດຫັ້ນນະ ເຈົ້າໂງ່ເອງທີ່ເຮັດໃຫ້ຄົນອື່ນຮູ້ຈັກຂີ້ພື້ນຂອງເຈົ້າຊ້ຳ. ເຂົາບໍ່ໄດ້ສົນໃຈເລື່ອງສັງຄົມຊຸມື້ນີ້. ສົມມຸດວ່າເຂົາເຮັດໃບກຽດຕິຄຸນ ໃບຍ້ອງຍໍ ຫຼຽນກາອີ່ຫຍັງຕ່າງໃຫ້ນະ ເຂົາບໍ່ໃຫ້ຜູ້ທີ່ຄອມເມັນລົບນັ້ນດອກ. ສິ່ງທີ່ເປັນຫ່ວງກໍຄືຢ້ານຊິກັດຫ້ຳຕົວເອງຕາຍ, ຢ້ານກັດເທົ້າ, ຢ້ານກັດມືຕົວເອງຕາຍຊ້ຳ. ໃນເມື່ອເຈົ້າເຫັນຕອນທີ່ຜູ້ອື່ນສຳເລັດ ທັງທີ່ຄົນລົ້ມເຂົາເຊົາຊະ ບໍ່ຄິດລະ. ເຂົາລົ້ມບໍ່ໄດ້ດອກ, ເຫຼັກມັນຫຼາຍກວ່າຖ່ານລະ. ໃຫ້ຄິດວ່າເຈົ້າຄືເຂັມ, ບ່າວບຸນນຳຄືມະຫາສະໝຸດ. ມັນທຽບກັນບໍ່ໄດ້ລະ, ຢ່າໄປທຽບເນາະ. ຢາກເບິ່ງກໍເບິ່ງ, ບໍ່ຢາກເບິ່ງແລ້ວກໍ ຖ້າມັນລຳຄານກໍໄປເບິ່ງອັນອື່ນ, ໄປລຸໂຈມຕີຜູ້ອື່ນຊະ. ບໍ່ມີຫຍັງທີ່ຈະມາເຮັດໃຫ້ໜັງຂອງບ່າວບຸນນຳລະຄາຍເຄືອງເລີຍຫຼອກເນາະ, ໃຫ້ເຂົ້າໃຈສ່ຳນັ້ນ. ຖ້າວ່າທຽບວັດຖຸກໍຄືຊິແມ່ນຄືກັບໝາທີ່ແລ່ນບົນດິນ ແລ້ວກໍເຫົ່າບ່າວບຸນນຳຂີ່ຍົນພຸ້ນແຫຼະ ພີ່ນ້ອງ, ຂີ່ເຄື່ອງບິນພຸ້ນແຫຼະ. ເຈົ້າເຫັນຂ້ອຍ, ຂ້ອຍບໍ່ເຫັນເຈົ້າເນາະ, ຈັ່ງຊັ້ນລະ. ແມ່ນຫຍັງກະຢ່າ, ໂລກນີ້ນະ ນັບມື້ນັບປ່ຽນໄປ. ບໍ່ຈັກແຜ່ນດິນໄຫວ, ບໍ່ຈັກພູໄຟລະເບີດ, ບໍ່ຈັກພາຍຸ, ບໍ່ຈັກນ້ຳຖ້ວມ, ບໍ່ຈັກໄພແຫ້ງແລ້ງ. ທຸກຢ່າງ, ທຸກຢ່າງທີ່ເກີດບົນໂລກນີ້ ບໍ່ມີຫຍັງທີ່ຈະແນ່ນອນ. ແນ່ນອນທີ່ສຸດຄືຄວາມຕາຍ. ທຸກຄົນຈະປະຕິເສດ ແລະກະໜີຈາກຄວາມຕາຍບໍ່ໄດ້. ສະນັ້ນລະ ກ່ອນທີ່ຈະຕາຍນະ ສ້າງບຸນໃສ່ຕົວເອງແດ່, ຢ່າໄປສ້າງບາບໃສ່ຕົວເອງ. ຕາຍໄປຕົກນະລົກໝົກໄໝ້ ຈະມີຄະດີຕິດຕົວຢູ່ນະລົກອີກນະ. ນັ້ນລະ ອັນນີ້ສອນເນາະ, ຕັ້ງສອນຊະ, ບາງເທື່ອກໍອາດຈະບໍ່ເຂົ້າໃຈ. ຈັ່ງຊັ້ນໃດ໋ພີ່ນ້ອງເອີຍ, ກໍຖືວ່າມີຫຼາຍຢ່າງທີ່ຈະໄດ້ເວົ້າຫັ້ນລະ, ແຕ່ກໍຂໍອະນຸຍາດເວົ້າແບບສັ້ນໆເນາະ, ເພາະເວົ້າຫຼາຍ ຄົນຄົນນັ້ນມັນບໍ່ຟັງຮອດນີ້ດອກ, ມັນອົດບໍ່ໄດ້ດອກ. ສ່ຳນີ້ບໍ່ແມ່ນໄປທັບໂທລະສັບຖິ້ມເລີຍບໍ່ຈັກ, ກໍໜ້າເປັນຫ່ວງຢູ່. ຖ້າເບິ່ງທີວີກໍຄືຊິຈັບໝາກຫີນແບນໃສ່ທີວີຫັ້ນແຫຼະ, ແບນໃສ່ໜ້າຜາກຂອງບ່າວບຸນນຳແຫຼະ. ແມ່ນແຕ່ຫົວລ້ານເຂົາກໍຍັງທ້ວງພີ່ນ້ອງເອີຍ, ກໍຈັກຊິທ້ວງແມ່ນຫຍັງ. ຄົນຫົວລ້ານນະ ແມ່ນແຕ່ຄົນເປັນເຈົ້າເປັນນາຍ, ແມ່ນແຕ່ຄົນມີເງິນມີຄຳ. ໄປເບິ່ງໂລດມະຫາເສດຖີນະ, ເບິ່ງໂລດ, ເບິ່ງບັນດາຜູ້ນຳ. ອັນນີ້ ຕົວເອງບໍ່ມີຄືເຂົາກໍໄປເວົ້າ, ຕົວເອງຫົວບໍ່ລ້ານກໍໄປທ້ວງເຂົາ, ຈັ່ງຊັ້ນຈັ່ງຊີ້. ໂອ້ຍ ຍອມແຫຼະເນາະ, ຄົນເຮົາກໍໄດ້. ເວົ້າໄປໝົດແລ້ວເດ້ພີ່ນ້ອງເອີຍ, ຄັນໄດ້ເວົ້າໄປແລ້ວກໍໄດ້. ແລ້ວກໍມີຫຼາຍຢ່າງພີ່ນ້ອງ, ດຽວ ບ່າວບຸນນຳຈະຄິດຢູ່ເນາະ. ອີ່ຫຍັງເດເນາະ? ແລ້ວກໍບັນຫາໜຶ່ງ ກໍຂໍໃຫ້ເປັນບັນຫາສຸດທ້າຍຊະ ທີ່ຈະເວົ້າໃນຄລິບນີ້ເນາະ, ກ່ຽວກັບເງິນບໍລິຈາກ. ເງິນບໍລິຈາກທີ່ເຂົາໃຫ້, ຄົນໃຫ້ບໍ່ເວົ້າ ແລະ ຄົນເວົ້າບໍ່ໃຫ້. ໄປເດືອດຮ້ອນແທນເງິນຄົນຄົນອື່ນ. ວ່າເຂົາເປັນຂໍທານ ແລະ ເປັນຄົນວ່າເປີດບໍລິຈາກອີ່ຫຍັງຕ່າງ, ມັນບໍ່ໄດ້ກ່ຽວ. ຄົນທີ່ເຂົາພໍໃຈໃຫ້ ເຂົາກໍໃຫ້, ຄົນທີ່ພໍເຂົ້າໃຈສ້າງ ເຂົາກໍສ້າງ. ດຽວນີ້ເນາະ ແມ່ຈັນດາລີ ເພິ່ນກໍຍື່ນມືມາແລ້ວ, ກຽມຊິຈັດການເລື່ອງດຽວໄດ້ເບິ່ງຍິ່ງໃຫຍ່. ແມ່ເຈວອນ ເພິ່ນກໍກຽມອຸປະຖຳຄ້ຳຊູວຽກງານບັກໃຫຍ່ແລ້ວ, ກຽມລໍເບິ່ງ. ອາຈານແມ່ໄພວັນ ເພິ່ນກໍກຽມມີລາຍການທີ່ຈະຊ່ວຍແລ້ວໃນຕໍ່ໜ້າ. ຢ່າຟ້າວຕາຍແທ້ເດີ. ແລ້ວກໍຢ່າຟ້າວໄປທັບໂທລະສັບຕົວເອງຖິ້ມ. ຄັນບໍ່ມີເງິນເຕີມບັດກໍຄ້ຽວໄປຮັບຈ້າງແດ່ ຫາກຽມເຕີມເນັດໄວ້ ບໍ່ໃຫ້ພາດ ໃຫ້ໄດ້ເບິ່ງແດ່ ນັບມື້ນັບດີຂຶ້ນລະ. ຈັ່ງຊັ້ນແຫຼະພີ່ນ້ອງເອີຍເນາະ ຢ່າໄປເດືອດຮ້ອນ ເງິນເຂົາ ເຂົາຊ່ວຍ ເຂົາເຕັມໃຈຊ່ວຍຢູ່ແລ້ວ. ຖ້າເປັນຄົນທີ່ວ່າຊ່ວຍແລ້ວມາເວົ້າໃຫ້ບ່າວບຸນນຳ ບ່າວບຸນນຳບໍ່ຖຽງຈັກຄວາມພີ່ນ້ອງເອີຍ. ອັນນີ້ຄົນທີ່ເວົ້ານະ ແມ່ນແຕ່ຊື່ກໍຍັງບໍ່ຮູ້ ແລ້ວມັນໄປເດືອດຮ້ອນອີ່ຫຍັງ? ເງິນເຂົາເຈົ້າຫາດ້ວຍເຫື່ອດ້ວຍແຮງ ເຂົາມາມອບດ້ວຍຄວາມເມດຕາ. ຕົວເອງລະຢາກເປັນສຳພະເວສີ ຢາກຂໍສ່ວນບຸນແລ້ວຂໍບໍ່ເປັນ. ຈັ່ງຊັ້ນແຫຼະພີ່ນ້ອງ ບ່າວບຸນນຳກໍງຶດເດ້. ອັນນີ້ແຫຼະເຂົາວ່າ ກິນເຂົ້າເຮືອນໂຕ ແລ້ວໄປໂສ້ຄວາມເພິ່ນ ຄວາມເພື່ອນເນາະ ກິນເຂົ້າເຮືອນໂຕໄປໂສ້ຄວາມເພິ່ນ ແນວນັ້ນແຫຼະພີ່ນ້ອງເອີຍ. ມັນຈະຖືກພາກສ່ວນນີ້ນີ້ແຫຼະ. ຈັ່ງຊັ້ນແຫຼະພີ່ນ້ອງເນາະ ກໍຖືວ່າ ຖ້າບ່າວບຸນນຳໄດ້ເວົ້າລ່ວງເກີນ FC ຂອງຄຸນພໍ່ຄຸນແມ່ບ່າວບຸນນຳເນາະ ແລ້ວກະອ້າຍເອື້ອຍນ້ອງ ໝູ່ຄູ່ມິດສະຫາຍທັງຫຼາຍເນາະ ຖ້າວ່າແຕະຕ້ອງທາງດ້ານແນວຄິດຈິດໃຈ ກໍຂໍໂທດຂໍອະໄພ. ຖ້າວ່າຖືກ ບໍ່ມີດອກເນາະ ອັນຄົນຄົນນັ້ນຊິເອົາໄປເປັນບົດຮຽນ ບໍ່ມີດອກ. ຄົນປະເພດນີ້ນະ ຕໍ່ໃຫ້ຈະເວົ້າແນວໃດ ມັນກໍບໍ່ສົນດອກ. ມັນພວກສຳພະເວສີມາເກີດ ມັນເປັນພວກເປດພວກມານມາເກີດຢູ່ລະ ມັນມາໃຊ້ເວນໃຊ້ກຳມັນເນາະ. ຕໍ່ໃຫ້ຈະອົບຮົມແນວໃດ ມັນບໍ່ຟັງດອກ ມັນເກີດມາຄຽງຄູ່ກັບກຳຂອງມັນລະ ມັນມາໃຊ້ເວນໃຊ້ກຳ ຟັງແຕ່ໃຊ້ເວນໃຊ້ກຳແຫຼະ ບໍ່ແມ່ນມາສ້າງບຸນສ້າງກຸສົນໃດ ມາໃຊ້ເວນໃຊ້ກຳ ມາຮັບກຳໃນສິ່ງທີ່ມັນມາຮັບ ແລ້ວມັນມາໃຊ້ເນາະ ໃຊ້ເວນໃຊ້ກຳຈັ່ງຊີ້ແຫຼະ. ຈັ່ງຊັ້ນລະພີ່ນ້ອງເນາະ ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.